ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເມືອງຊະນະສົມບູນ ລົງເຄື່ອນໄຫວພົບປະພໍ່ແມ່ປະຊາຊົນຢູ່ເມືອງຊະນະສົມບູນ. ໃນຕອນບ່າຍຂອງວັນທີ 11 ກຸມພາ 2026 ນີ້, ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີໜຶ່ງ ຈຳນວນ 10 ທ່ານ, ຍິງສອງທ່ານ ແລະ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງເມືອງຊະນະສົມບູນ ຈຳນວນເຈັດທ່ານ ໄດ້ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ສະໂມສອນຂອງເມືອງຊະນະສົມບູນ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີໜຶ່ງໃນຄັ້ງນີ້ ນຳໂດຍທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ນຳເບີໜຶ່ງ ພ້ອມດ້ວຍຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ ແລະ ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງເມືອງຊະນະສົມບູນເຈັດທ່ານ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາພັກເມືອງຊະນະສົມບູນ, ຜູ້ສະໝັກນຳເບີໜຶ່ງ ພ້ອມດ້ວຍຄະນະຜູ້ສະໝັກຈຳນວນຫົກທ່ານ. ໂດຍການໃຫ້ກຽດຕ້ອນຮັບຂອງທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຊະນະສົມບູນ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະພັກຮາກຖານກຸ່ມບ້ານ, ອຳນາດການປົກຄອງ ແລະ ປະຊາຊົນຜູ້ມີສິດເລືອກຕັ້ງບ້ານອ້ອມຂ້າງເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນພິທີຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ທັງໝົດ 20 ທ່ານ, ແຕ່ນຳເບີໜຶ່ງຫານຳເບີ 20. ໂອກາດນີ້ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ນຳເບີໜຶ່ງ ໄດ້ມີຄຳເຫັນເນື້ອໃນສຳຄັນ. ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດ, ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງ ສສຊ ແລະ ສສຂ ເປັນເປົ້າໝາຍກໍເພື່ອຜັນຂະຫຍາຍຈັດຕັ້ງປະຕິບັດໂຄງການການເມືອງໃນໄລຍະໃໝ່ຂອງພັກ ໃຫ້ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທີ່ສຳຄັນ, ການລົງພົບປະພໍ່ແມ່ປະຊາຊົນ, ຜູ້ສະໝັກ ສສຊ ຄະນະທີໜຶ່ງ ລົງຄັ້ງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໃຫ້ໄດ້ຄາດໝາຍ 400 ສ່ວນຮ້ອຍ. ຈາກນັ້ນ, ບັນດາຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ ແລະ ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງທັງເຈັດທ່ານ ກໍໄດ້ຜັດປ່ຽນກັນສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກຕັ້ງ ໃຫ້ກາຍເປັນບຸນປາງໃຫຍ່ຂອງຊາດ ເພື່ອຄັດເລືອກເອົາຕົວແທນທີ່ມີມາດຕະຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ວິໄສທັດກວ້າງໄກເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ.